FC ເພິ່ນວ່າເນາະ ກິນແຕ່ໝີ່ແທ້ວ່າຊັ້ນ ບໍ່ມີເມນູຢ່າງອື່ນແລ້ວບໍ່? ມັນບໍ່ມີ. ໂອ້ຍ ພີ່ນ້ອງເອີຍເນາະ ເຮັດໄດ້ຊະ ມັນມີພິກກິນພິກ ມີເກືອກິນເກືອ ມີໝີ່ກິນໝີ່ເນາະ. ຊິບໍ່ເບື່ອຕາຍບໍ່ເນາະ? ແຫຼະ ບໍ່ເບື່ອດອກຕິ ແຕ່ຈາງເດ້ບາດ ຕ້ອງໃສ່ອັນເກືອແປ້ງນົວເພີ່ມ. ໃສ່ໄຂ່ ໃສ່ໄຂ່. ພໍດີກັບນ້ຳປາກໍມີນະ ພີ່ນ້ອງເນາະ ໄຟກໍຊິໝົດອີກແລ້ວເອີຍ. ເອົາ ນີ້ຍັງລຸກຢູ່ທາງ. ເອົາ ຕົວນີ້ຈະໃສ່ນ້ຳເຫັດຢູ່ ໂອ້ ເດ້ນະ ໃຄຢູ່ເຫັດເຂັມມັນອ່ອນ ມັນນີ້ໄວ. ເອົາສາດກ່ອນ. ນ້ອຍ ຕົ້ມໝີ່ອີກແຫຼະ. ຮະ ກະດູກພອຍໄດ໋ນ້ອຍເອີຍ. FC ເພິ່ນວ່າເນາະ ກິນແຕ່ໝີ່ແທ້ວ່າຊັ້ນ ບໍ່ມີເມນູຢ່າງອື່ນແລ້ວບໍ່? ມັນບໍ່ມີ. ໂອ້ຍ ພີ່ນ້ອງເອີຍເນາະ ເຮັດໄດ້ຊະ ມັນມີພິກກິນພິກ ມີເກືອກິນເກືອ ມີໝີ່ກິນໝີ່ເນາະ. ອົດກິນໄປກ່ອນ. ກໍອົດກໍເຍືອດ ອາດຈະໄດ້ທອດຄຳເພິ່ນວ່າ. ສະບາຍດີເດີ. ໂດຍ ອາຫານແພງ ອາຫານຫຼູ ອາຫານແຊບ. ບໍ່ຢາກບໍ່ໄດ້ ນ້ຳໝີ່ນີ້ແຫຼະ. ບໍ່ຢາກ. ຫຼູສຸດສຳລັບເຮົາເລີຍເດ້ນີ້. ໂອ້ ສ່ຳນີ້ ກິນຊີ້ນກິນໄຂ່ກໍຢ້ານຍ່ອຍຍາກເນາະ ນ້ອຍເນາະ. ແມ່ນແຫຼະ. ບໍ່ກິນກໍຢ້ານມັນຍ່ອຍຍາກ. ນັ້ນແຫຼະ ຈັ່ງວ່າ ບໍ່ຢາກປານໃດ. ພີ່ນ້ອງເນາະ ເອົາ ແນວດັງໄຟເພິ່ນກໍເບິດນະ ກະພາກກະພໍເນາະ. ຕົວໃສ່ເຫັດນະບໍ່? ໃສ່ເຫັດນະ. ມັນໃສ່ເຫັດແຫຼະ ໃຫ້ມັນຟົດ ໃຫ້ມັນສຸກ ມັນໃສເບື່ອເດີ. ໂອ້ ຮັບຮອງ. ໂອ້ ມັນ ເຫັດນະ ມັນອັນນັ້ນໄດ໋ພີ່ນ້ອງເນາະ. ມີພິດ ມີນະ. ເອີ ແຕ່ມັນຮາດໄຟນັ້ນ ຄວາມໝາຍນະ ມັນຮາດໄຟແລ້ວບໍ່ໄດ້ ເບື່ອໄດ໋ ເຮັດແນວເບື່ອກໍເບື່ອໄດ໋ເນາະ. ເອົາ ພີ່ນ້ອງເນາະ ມາຕໍ່ຄລິບເດີພີ່ນ້ອງເດີເນາະ. ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ເຈົ້າໄດ້ບໍ່ ເຟສຊ່າງຍາວ? ໄດ້ ໄດ້. ຊື່ລາວຊ່າງຍາວແນວນີ້ລະບໍ່ ຫຼືວ່າແນວໃດ? ຕົວພາສາອັງກິດນະ ເຮົາກໍບໍ່ຈັກ. ເອີ ເອົາຈັ່ງຊີ້ຊະເນາະ ຄືຊ່ວງທີ່ລາວບໍ່ໄດ້ຕິດກະໂລນີ້ ຖ້າວ່າລາວບໍ່ມີວຽກ ລາວແຊັດມາຫາເຈົ້າ ໃຫ້ເຈົ້າບອກລາວແນວນີ້ ຂຶ້ນມາຂັດເຮືອນນີ້ ຂຶ້ນມາຂັດເຮືອນ ມາຂັດບານມາຕອກປະຕູມັນນີ້ ເພາະວ່າງົບທາສີອ້າຍລີລາວກໍສະເໜີມາໃຫ້ເດ້. ຖ້າວ່າບໍ່ໄດ້ເຮັດຕົວນີ້ກໍໃຫ້ລາວທາສີກ່ອນກໍໄດ້ ຊິເປັນຫຍັງ? ບໍ່ ຂັດອັນນີ້ກ່ອນແຫຼະ ຕາມມັນ. ອັນນັ້ນແຫຼະ ຈັ່ງວ່າໃຫ້ລາວມາຂັດ ເພາະວ່າລາວຕິດກະໂລບໍ່ໄດ້ ແຕ່ໂຕຜູ້ທາສີລາວຍັງເຮັດໄດ້ຢູ່ເດ້. ແມ່ນແຫຼະ ເພາະວ່າແນວໃດລາວກໍຊິຂັດຢູ່ແລ້ວ. ແມ່ນ ທີ່ໃດລາວກໍຍັງຊິຂັດຢູ່ ໃຫ້ລາວມາຂັດ. ແມ່ນແຫຼະ. ອັນນີ້ຄືເວົ້າໃນກໍລະນີຖ້າສົມມຸດລາວບໍ່ມີວຽກເຮັດເນາະ. ໂດຍ. ຖ້າວ່າລາວບໍ່ໄດ້ມີທາງໄປນະ ໃຫ້ບອກລາວໂລດ. ໂດຍ. ມາຂັດມາຫຍັງ ຂັດກໍ ໂຫ ເປັນມື້ພຸ້ນໃດ໋ ບໍ່ແມ່ນຊິວ່າແລ້ວງ່າຍປານໃດນະ. ກໍດອກເປັນມື້ອັນນັ້ນ. ເອົ້າ ມັນບໍ່ໄດ້ອັນ ຄືຄິດປານໃດໄດ໋ນະຜູ້ ຄືຜາຄືຫຍັງມັນກໍ ເຈົ້າກໍຕ້ອງໄດ້ຖູໄດ໋ ບ່ອນໃດອັນດິນມັນຫຍາບ ເອົາມາໃສ່ເຫັດນະ. ເອີ ໂອ້ຍເນາະ ໃສ່ເຫັດນຳຫຼັງບໍ່ແຮງແລ້ວ ເຜື່ອມັນຊິນີ້ ມີເປື່ອຍເບິດ. ໂອ້ຍ ຊິບໍ່ເບື່ອຕາຍບໍ່ເນາະ? ແຫຼະ ບໍ່ເບື່ອດອກຕິ ແຕ່ຈາງເດ້ບາດ ຕ້ອງໃສ່ອັນເກືອແປ້ງນົວເພີ່ມ. ໃສ່ໄຂ່ ໃສ່ໄຂ່. ພໍດີກັບນ້ຳປາກໍມີນະ. ພີ່ນ້ອງເນາະ ໄຟກໍຊິໝົດອີກແລ້ວເອີຍ. ເອົາ ນີ້ຍັງລຸກຢູ່ທາງ. ເອົາ ຕົວນີ້ໃສ່ນຳ. ເດ້ ຖ້ວຍກັບຫຼັກຖານກັນນີ້ແຕກໄປນຳ. ໂອ້ຍ ສີ່ຫ້າໃບພຸ້ນ ແຕ່ກໍເອົາຖ້ວຍເປັນໂຫຼ. ບໍ່ ອັນ ສູນກໍໄປກະດອກກະເດຍແທ້. ອ້າວ ບໍ່ ອັນເທົ່ານັ້ນກໍຊ່າງເພິ່ນ ອັນນັ້ນ ໃສ່ປູນແລ້ວກໍທຸບ. ເອີ ຊ່າງເພິ່ນນັ້ນແຫຼະ ດັງໄຟເພິ່ນທຸບເອງ. ໂຫດແທ້ວະ. ນັ້ນແຫຼະ ນັ້ນແຫຼະ. ເດ້ ກໍລຸກແລ້ວເດ້ ນີ້ເດ້. ເອີ ໂອ້ ເຖົ້າແມ່ໄປທາງໃດວະ ສະໝອຍເດ້ວະ. ຈັກ ໄປຖຽງນາຕົວນັ້ນນະເບິ່ງ ຈັ່ງເພິ່ນມານີ້ບໍ່ໄດ້ເຮັດຢູ່ຊື່ເດ້ພີ່ນ້ອງເນາະ. ແມ່ນ. ນັ່ງສະກອດກອດແລ້ວຂັດເຮືອນເພິ່ນ. ໂອ້ຍເນາະ ຕົວຢ່າໃຫ້ມັນຮາດໄຟເດ້ເນາະເອີຍ. ບໍ່ຮາດ ບໍ່ຮາດ. ຕາເດືອກເລີຍມັນຮາດໄຟນີ້. ບໍ່ຮາດ ບໍ່ຮາດດອກ. ເປົ່າໄໝ ເປົ່າໄໝ ໃຫ້ຕິດຢາງ. ເດ້ ມັນລຸກແລ້ວເດ້. ລຸກຢູ່ບໍ່? ລຸກແລ້ວ ລຸກແລ້ວ. ຄືແຫຼອີ່ເຂົາ. ມັນພຽງເດ້ ນີ້ເດ້ ລຸກແລ້ວ. ລຸກແລ້ວນີ້ເດ້. ເບິດກະພາກພີ່ນ້ອງເນາະ. ກະພາກເຮັດໄດ້ ກະພາກຊຸ່ມ ເນາະ. ລຸກແລ້ວເດ້ບາດນີ້. ໂອ້ ໄດ້ກິນ ໄດ້ກິນ ໄດ້ກິນ. ຕື່ເປີເຊັນໂລດບາດນີ້. ໂອ້ໂຫ ບໍ່ໄດ້ກິນຊິໄປໃສ. ຄັນແມ່ນເບື່ອກໍແລະໂທເອົາເອື້ອຍອັນນັ້ນມາ. ບໍ່ມີໃຜມາທັນດອກ ຕາແຂງລີ້ຕັ້ງຂຶ້ນກໍດີ. ບໍ່ມາທັນກໍຢ່າ ເພາະເຂົາເຈົ້າເຫັນນີ້ຫຼັກຖານກັນ ມີກັນກັບອັນ ພໍບໍ່ເນົ່າບໍ່? ບໍ່ ແລ້ວກໍຮູ້ສຶກວ່າ ເອີຍ ເມົາແລ້ວ ອ່ະ ເອົາບໍ່ລອດແລ້ວກັນ. ໂອ້ ເຮັດນີ້ບໍ່ໄດ້ເວົ້າເອົາໃດ໋ພີ່ນ້ອງເນາະ ຖ້າວ່າຄືມັນຫາດໄພນະ ລີ້ນຊາອີ່ຫຼີໃດ໋. ອ້າຍເຄີຍກິນແລ້ວຈີ່ເຫັດປວກ ຖ້າມັນຫາດໄພນະ ລີ້ນຊາໝາດເຂົ້າ. ແມ່ນລະ. ເດັບ ຊິພົດແລ້ວ ຊິພົດແລ້ວ ໄຂ່ ໄຂ່ ໄພກາຍກວ່າ ສູດຄຽງຂຶ້ນໄປຫາໄພໄປໄດ້ແມ່ນມັນ. ເບິ່ງ ສູດ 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 ເດີ ເດີ ຫາມ ຫາມ. ເອີ ເອີ ນີ້ ທີ່ມັນລຸກ ມັນລຸກນຳຢາງເດ້. ແມ່ນນະ. ອົດເອົາ ອົດເອົາ. ຍັງບໍ່ໄດ້ກິນເຂົ້າເຊົ້າບໍ່ໂຕກະ? ຍັງ. ຄິດວ່າເອົາລົດຈັກໄປຊັ້ນດອກເນາະ ຄືວ່າເຮົາອອກມາດົງເຫັດ. ບໍ່ແລ້ວ ບໍ່ກ້າຂີ່ ຍອມເລີຍ. ມື້ວ່າແລ້ວກໍເວົ້າກ່ອນຕອນ ດົງເຫັດໄດ້ບໍ່ກ້າໄປ. ກໍໄປ ກໍໄປກັບໝູ່. ເອີ ຊັ້ນໄປຜູ້ດຽວນີ້ ຍັງບໍ່ເຄີຍໄປເທື່ອບໍ່ ໄປຜູ້ດຽວ? ໄປເທື່ອໜຶ່ງກໍລົດຕຳເຮົາຫຍັງ. ເອີ ອີດານລາວຈະວ່າ ຢ່າເດີ ຢ່າ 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 ລາວ ຊັ້ນພໍແຮງຕິ. ໂອ້ໂຫ ເຫຼືອແຕ່ຊື້ເນາະ. ໂອ້ໂຫ ລົດຊ່ວງນະຊ້ຳ ແລ້ວເຈົ້າ ຊ້ຳຄືມັນບໍ່ປຽກນີ້ ໂອ້ຍ ລຸກວຸ່ນໆ ຄືໄດ້. ໂອ້ໂຫ ໂອ້ ໄໝ້ ໃສ່ບໍ່ນີ້? ເອີ ແລ້ວແຕ່ໂຕລະ. ເອົາ ເບື່ອກໍເບື່ອນຳກັນ. ເບື່ອຕິ ແຕ່ເຂົາປີ້ງຈີນຍັງປີ້ງເນາະ. ໂອ້ຍ ເພິ່ນແຮ່ງດາດຫາດໄຟເອົາຈັ່ງອຶກທຶກ. ແນວມັນ ພີ່ນ້ອງເອີຍເນາະ. ອູ້ ບໍ່ມີໃຜມາບໍ່? ມາ ມາມື້ນີ້ນະ ມາຫຼາຍແນ່ນອນມື້ນີ້. ຫຼາຍບໍ່? ເພາະວ່າທາງນ້ອງນິວກໍຄືວ່າຈະຂຶ້ນມາຢູ່ ເພາະວ່າຖາມຢູ່ນະ ເຮົາວ່າຈະຂີ່ລົດຈັກຂຶ້ນໄປທາງເຮືອນນ້ອງນ້ອຍຢູ່ເດີ ເພິ່ນວ່າ ອ້າຍເພິ່ນມາກິນທານນຳແມ່ເຖົ້າອາໄລກ່ອນ. ໂດຍ. FC ເພິ່ນຍັງວ່ານ້ອງນິວມາຫານ້ອງນ້ອຍຢູ່. ດີໃຈບັກຄັກພຸ້ນແຫຼະທາງນີ້ກະ ເນາະ. ລ້າງມືກ່ອນ. ຄືເຫັນແຫຼະພີ່ນ້ອງເນາະ ຫຼາຍວຽກຫຼາຍງານໄປ ໄປທາງນັ້ນໄປທາງນີ້ແດ່ພີ່ນ້ອງເນາະ ທາງນີ້ກໍຢາກມາ ທາງນັ້ນກໍຢາກໄປ ບັດຄືນ້ອງນ້ອຍບັດໄກ ບັດເຮືອນນ້ອງໂບນ້ອງເບວມັນບັດໃກ້ໃດ໋ພີ່ນ້ອງເນາະ. ແມ່ນເລີຍ. ຢູ່ກັບນ້ຳຊີໂນຫາກໍນີ້ ໃກ້ ກໍເຂົ້າໃຈຢູ່. ໂອ້ ຄວັນອັນນີ້ແຫຼະບາດ. ເລີ່ມແລ້ວເຮີ້ຍ ເລີ່ມໂພດແລ້ວເຮີ້ຍ. ຄວັນລົງຫັ້ນ ຄວັນ ເອີ ກໍບໍ່ເປັນຫຍັງ ກິນ ກິນ ກິນໄດ້ ກິນໄດ້. ຄັກອີ່ຫຼີບາດ ກິນໄດ້ ກິນໄດ້ລາວວ່າ ໂຕກໍຈະຕີງ ໂຕຈະຕ້ອງມັນແຫຼະ. ກິນໄດ້ ກິນໄດ້ ບໍ່ ເຂົາເບື່ອກັນ ບອກກ່ອນ ເອີ ເຫັນໃນຄລິບນີ້ເດ້ເນາະ. ເອີ ເຜື່ອອ້າຍຊິລົງບາດ ຄືເອົາ ກໍສົມມຸດກິນກໍເຜື່ອຊິຕັດລົງອີກ. ເອີ ເນາະ. ໂອ້ ຍາກດີເນາະ. ກິນຕັດລົງໄດ້ລົດໃຄໄດ້ບໍ່? ບັດຍາມໂຕນີ້ໂຕຈະຖອກເດີ. ໂດຍ. ຖອກຂີ້ດຳມັນນີ້ ອຸ້ຍ ອຸ້ຍ ຈັງເລີຍເນາະ. ນີ້ ຍັງໂຕໄປຂະໂລນບໍ່ໄຂ່ ຂະໂລນຂີ້ແຕກຕິ ໂລນນັ້ນເບິ່ງນົວ ກ່ອນໃຜກ່ອນມັນບໍ່ນົວ. ວານນີ້ແກງໜໍ່ໄມ້ ມື້ນີ້ຕົ້ມໄຂ່ພີ່ນ້ອງເນາະ ຕົ້ມໄຂ່ໃສ່ໝີ່ ລວກໝີ່ໃສ່ໄຂ່ກັບເຫັດ. ພິເສດໄດ໋ ບໍ່ໃສ່ເຫັດ. ພິເສດວ່າໃສ່ໄຂ່ຕິ. ໃສ່ໄຂ່ໃສ່ເຫັດ ໂອ້ຍ ສີສັນມັນກໍເປັນຕາແຊບແຫຼະ. ໂອ້ ແຕກເນາະໄຂ່. ຢ່າພາມັນມອດໄດ໋. ເບິດອັນນີ້ຊິມອດບໍ່? ບໍ່ໄດ້ໄດ໋. ເອົາເບິ່ງດູບາດນີ້ ເລີ່ມແລ້ວ. ຫຍິກລົງເຫັດນະ. ເຫັດຢູ່ ໂອ້ ນະ ໃຄຢູ່ເຫັດເຂັມມັນອ່ອນ ມັນນີ້ໄວ. ເອົາສາດກ່ອນ. ເຖົ້າແມ່ແລ້ວແຫຼະເນາະ. ຈັກໄປ ຮອດຍາມກິນເຂົ້າມີແຕ່ຫາຍໂຕເພິ່ນນີ້. ພຸ້ນລະ ໝູກິນເບິດແລ້ວກໍເຫັນມາແລ້ວບາດນີ້. ວ້າວລະ ວານນີ້ເນາະ ວານນີ້ລາວກິນນຳຢູ່ແກງໜໍ່ໄມ້ວານເນາະ. ແມ່ນແຫຼະ. ລາວຊິເວົ້າວ່າແກງໜໍ່ໄມ້ວານນີ້ກໍບໍ່ກິນນຳ ໄປກິນນຳຢູ່ວານ. ຖ້າພໍລາວກໍເຈັບນ້ຳຄັນກັດນັ້ນກໍໄດ້. ເອີຍ ວ່າ ແມ່ນແລ້ວ ແມ່ນແລ້ວ ບັດມີໄອເດຍບອກພໍ່ຊ່າງຍາວໃໝ່ກ່ອນ ໃຫ້ລາວມາຂັດສີມັນໂລດ. ເສີມຊາມໄດ້ຕິດກະໂລ ແລ້ວກະບໍ່ໄດ້ເສຍເວລາຖ້ານະພີ່ນ້ອງເນາະ. ຄັນວ່າລາວຢາກໃຫ້ມັນ ງານລາວເດີນ ຢາກໃຫ້ວຽກລາວແລ້ວໄວນະ. ໄດ້ແລ້ວນ້ອຍ ໄດ້ແລ້ວ ປົງເລີຍ ປົງເລີຍ. ບໍ່ ມາດູ ມາດູ. ຈະໂດຍ ຈະໂດຍ ຕິດເລີຍບໍ່ນ້ອຍນະ. ໂອ້ ຜູ້ໄຂ່ພຸ້ນ. ໂອ້ ພີ່ນ້ອງເນາະ ເບິດບໍ່ນ້ອຍສອງຄົນນີ້. ໂດ ຕາໃຫຍ່ກວ່າທ້ອງຈັກ. ເບິດກໍຈຳເປັນແຫຼະ. ເບິດຈຳເປັນແລ້ວຕິ. ໂອ້ຍ ແລ່ນຫາເລາະແທ້ນີ້ນະພີ່ນ້ອງເນາະ. ຈັກ ຈັກໄປໃສ ມາຮອດແລ້ວກໍໄປແຫຼະ. ເອົາ ຕັກ ຕັກ ພີ່ນ້ອງເນາະ ກິນອີ່ມແລ້ວໄດ໋ພີ່ນ້ອງເນາະ. ຕອນກິນບໍ່ໄດ້ຖ່າຍ FC ເບິ່ງພີ່ນ້ອງເນາະ ນ້ອຍເພິ່ນວ່າກິນເລື້ອຍໂພດ. ຢ້ານເພິ່ນຢາກ ຢ້ານເພິ່ນຢາກນຳບໍ່? ກິນບໍ່ເບິດພີ່ນ້ອງເນາະ. ເອີ້ນຫາທາງແມ່ກໍສະບາຍຢູ່ ໄດ້ຍິນຢູ່ຖຽງ ສຽງລາວຢູ່ຖຽງພຸ້ນເນາະ. ໂອ້ ວານນີ້ເພິ່ນຍ້ອງໄດ໋ນ້ອຍເອີຍ ວານນີ້. ໂດຍ ພາກັນເກັບໄມ້ຕອກຄອກລານະມື້ນີ້. ຜູ້ດີແຫຼະພີ່ນ້ອງເນາະ ຄ່ອຍເຮັດໄປເພິ່ນວ່າ. ໂດຍ ຄ່ອຍເຮັດໄປເທື່ອເລັກເທື່ອນ້ອຍ. ບໍ່ລ້າງເລີຍບໍ່ຖ້ວຍຮະ? ບໍ່ແລ້ວ ມາເອົາມ້ຽນນີ້ເດ້ ໝໍ້ຖ້ວຍໝີ່ນີ້ເດ້. ບໍ່ ຖ້ວຍຢາກລ້າງກໍລ້າງເນາະ. ຄືນ້ຳອັນນີ້ກະພີ່ນ້ອງເນາະ. ໂອ້ ດຽວຕໍ່ໄປຊິພານ້ອງເພິ່ນເຄຍແຖວນີ້ພີ່ນ້ອງເນາະ ໃຫ້ມັນພຽງໆລົງໄປ ອັນບ່ອນຕະລຸກອັນນ້ອຍເນາະ. ໂດຍ ເປັນໝາກໆນະ ສູງຢູ່ນີ້. ລ້າງແລ້ວໄດ໋ໝໍ້ນີ້ວານ ລ້າງ ລ້າງຕິ ບໍ່ໄດ້ເອົາໄວ້ຕິ. ກະດັງ ໂອ້ ປ່ຽງ. ໝູກະທະເຮົາກໍເປັນໝັນແລ້ວ ໝູກະທະເຮົານີ້ກະ ບໍ່ຊົງຊິໄດ້ຍ່າງເລີຍ. ຢາກອີກບໍ່? ໂຍ ຢາກ ເນາະ. ເຮັດໄດ້ຊິໄດ້ກິນອີກ ໄປຫາໄລ່ຄຸບເອົາໝູເຂົາຢູ່ໃສບັດນີ້? ບໍ່ມີເງິນ ເນາະ. ຢູ່ໄດ້ໄປຫາລັກ ເງິນກໍແບບຕາຈະເຮັດແຫຼະ. ຍັງຮອດບໍ່ແສນໜຶ່ງ? ຍັງ 150,000 ຈັກຮ້ອຍກໍເປັນເງິນໄທ. 150,000 ບໍ່? ບໍ່ ລະ 300 ເນາະ. ບໍ່ຮອດໄດ້ 100 ໜຶ່ງ 60,000 ເນາະ 100 ໜຶ່ງ ເອົາໄລ່ 60 ບັດນີ້ 150,000 ໂອ້ຍ ບໍ່ຮອດແລ້ວ. ອໍ ຜັກບົ້ງລົງໄປເກີດຮອດນັ້ນນະນ້ອຍ. ໂທ້ ນັ້ນນະ. ກໍເຄີຍມີໄດ໋ຜັກບົ້ງ ອັນວ່າທຳມະຊາດ ຜັກບົ້ງໃບແຫຼ້ໆນະ. ຢູ່ນາເຮົາໄດ້ຊິຫຍັງ ຜັກບົ້ງທຳມະຊາດ. ໃນໜອງເຮົາໄປຕົວະ. ບໍ່? ນະ ເຮີ້ຍ ມະເຂືອກໍຄວາມເປັນນະ ພໍຊ່າງເອົາໄປກິນໄດ້ລະເທື່ອໜຶ່ງ. ມະເຂືອເປາະເດ້ນີ້ນະ. ເຂືອຄາງກົບບໍ່ເພິ່ນເອີ້ນ. ນັ້ນແຫຼະ ຄືອັນກົກນີ້ກໍຫັກງ່າໄປສຽບໃສ່ກະຕິດໄດ້ພີ່ນ້ອງນີ້. ປູກງ່າຍໆໄດ້ຕົ້ນນີ້ ຫັກງ່າໄປສຽບໃສ່ລະລາຍ. ໝາກນັດກໍຕິດເບິ່ງເດີ ໜຶ່ງ ສອງ ສາມ ສີ່ ຕົວຄືບາງໜອງນະ ມັນບໍ່ຕິດ. ຄືແມ່ນ້ອງນ້ອຍເພິ່ນໃຫ້ເຂົາເຈົ້າມາພົ່ນຢາຂ້າຫຍ້າໃສ່ລອງເບິ່ງ ທົດສອບເບິ່ງ. ຜູ້ໃດກໍ ອັນແມ່ເຈົ້າວ່ານ້ອຍ ຕົວເຖື່ອອັນນີ້ ພໍເຖື່ອ ລອງເບິ່ງເນາະ ລາວວ່າ. ຄືນີ້ກໍລາວລົກອອກໄປນຳພີ່ນ້ອງເອີຍ. ຖ້າມີປຸຍໃສ່ພຽງພໍນີ້ກໍຊິງາມຢູ່. ມື້ນັ້ນກໍເອົາມາໃສ່ໜ້ອຍໜຶ່ງ ແລ້ວກໍໄດ້ເລັກນ້ອຍ. ເບ້ຍບັກຫຸ່ງນີ້ ຖ້າ ເບ້ຍບັກຫຸ່ງພູນີ້ເບິ່ງ ບໍ່ ມັນມີວິທີແກ້ມັນ ເຂົາເຈົ້າວ່າ ຖ້າມັນເປັນນີ້ນະ ອັນຕັດເອົາລະລິອັນນີ້ບໍ່? ເອົາອັນນະ ກະດູກສຽບໃສ່ ກະດູກປາ ກະດູກປາກໍໄດ້ ກະດູກງົວ ກະດູກຫຍັງກໍໄດ້ ແບບແກ້ງມັນນະ. ຫຼືວ່າເຮັດໃດກໍໄດ້ ເຮັດໃຫ້ມັນຄິດວ່າເຮົານັ້ນຊິຈັດການມັນຊີ້ນະ ແລ້ວມັນຈະຢ້ານບາດນີ້. ມັນຢ້ານແລ້ວ ມັນຊິອອກໝາກອອກຜົນໄດ້ ເພື່ອມັນຊິມີແນວພັນຕໍ່ໄປເດ້. ເພິ່ນເອີ້ນແກ້ງກົກບັກຫຸ່ງເນາະ. ໜຶ່ງ ສອງ ສາມຕົ້ນ ຊິບໍ່ໄດ້ກິນບໍ່ເອີຍ ຈັກໝາກເນາະ. ວ່າ ຊ່ວຍກັນ ເປັນມັນເບິດ ຍັງຊ່ວຍກັນອີກເດ້. ໂອ້ ເລີ່ມດ້ວຍຊ່ວຍກັນ. ເອົາ ເອົາ FC ເພິ່ນແຮ່ງມັກເວົ້າຢູ່ວ່າ ມາກິນນຳກັນ ບັດຍາມລ້າງໃຫ້ແຕ່ນ້ອງນ້ອຍລ້າງວ່າ. ເອີຍ ດຽວເນາະ ເຈົ້າຂອງບ້ານບໍ່ລ້າງ ໃຜຊິລ້າງ? ໂຢວະ ແນວປັ່ນໄຟນະພີ່ນ້ອງເນາະ ນຳພໍ່ນ້ອງແວວຕາເພິ່ນມີຢູ່ ແຕ່ວ່າບ່າວຕ້າກໍບໍ່ກ້າຢືມແຫຼະພີ່ນ້ອງເນາະ. ໄປເວົ້າຈ້າງເວົ້າເຊົ່ານະ ໂອ້ ບໍ່ຈັກແຫຼະ ເວົ້າໃຫ້ບ່າວຕ້າໄປຫາຢືມ ໂອ້ຍ ບໍ່ກ້າເດ້ເນາະ. ໃຜເວົ້າ? FC ໂອ້ ເພິ່ນວ່າໃຫ້ບ່າວຕ້າຫາຢືມມັນ ເຄື່ອງປັ່ນໄຟບໍ່ ຫຼືວ່າໃບມືນອັນຕັດ ອັນຈັ່ງໃດ ຕັດໄຟຟ້ານະ ແບບສາກແບັດ ຄືບ່າວຕ້າເວົ້າວ່າ. ໂດຍ ບໍ່ກ້າຢືມແລ້ວພີ່ນ້ອງເນາະ. ບໍ່ສາກ ລາວກໍມີວິທີຂອງລາວຢູ່ລະວ່າ ເຮັດບໍ່ໄດ້. ແມ່ນ ເອີ ເພິ່ນໃຊ້ ເພິ່ນວ່າເພິ່ນສັ່ງອັນນັ້ນມາເດ້ຊະ. ບໍ່ ຊື້ແຖວຮ້ານຈີວີດີກວ່າບໍ່ເນາະ? ວ່າ ດີກວ່າດອກສັ່ງເຮົາວ່າ. ເອີ ບໍ່ດີເບິ່ງ ຍັງອີກ ຍັງຢູ່ຈັກແກັດ ນັບໆຢູ່ເນາະ. ສອງ ສີ່ ຫົກ ແປດ 10 12 13 13 ຕົວນີ້ເດ້. 14 16 18 20 21 22 23 23 23 ໃສ່ 23 ແມ່ນບໍ່? ຕົວນີ້ກໍ 23 ບໍ່? ຫຼືວ່າລວມເບິດແລ້ວບໍ່? 14 ບໍ່? 14 ລວມມາທັງຕົວນັ້ນ 23 23 ເອີ ດຽວກັນ ອັນນີ້ເດ້. ຍັງ 23 ແກັດ. ເອີ ເຮົາຮູ້ແລ້ວ ສີເຮືອນເຮົາ 7 28 29 30 ເບິດໄປຢູ່ເຈັດແກັດ. ເອີ ສີຫຍັງ? ມັນສີຄອນບູລີ ແຕ່ວ່າມັນບໍ່ເຂັ້ມຫັ້ນນະ. ເບິ່ງພີ່ນ້ອງເນາະ ສີຂາວໆບໍ່? ແມ່ນ. ເຈົ້າ ສ່ຳສີຄອນບູລີບໍ່ເຂັ້ມ ມັນກໍອອກໝອກໆຂາວໆແຫຼະ. ແມ່ນນະ. ເບິ່ງກ່ອນເດີ ເບິ່ງກ່ອນເດີ. ເອີ ແບບນີ້ບໍ່? ແບບນີ້ບໍ່? ເອີ ແບບນີ້ແຫຼະ ແບບນີ້ບໍ່? ແຖບຂາວປານນີ້ແຫຼະ. ເອີ ອັນນີ້ນະ ເຂົາເອີ້ນສີເທົາເດ້. ແມ່ນບໍ່? ເອີ ສີເທົາພີ່ນ້ອງເນາະ ນີ້. ເອີ ເອົາສີນີ້ແຫຼະ. ເອີ ແລ້ວກໍແຖບຂາວ ແຖບຂາວຕິ. ແມ່ນໄໝ? ເອີ ງາມຢູ່. ແລ້ວກໍຕີນມັນຫາສີດຳ ບໍ່? ຄືຢູ່ບໍ່? ອັນນີ້ເດ້ ຕີນຂຽວ. ເອີ ຕີນຂຽວເນາະ ອັນນີ້. ເອີ ຖືວ່າເຫັນໄປຊີ້ມາຊີ້ຈັກບາດ. ຄືເຮືອນເຈົ້າບໍ່? ບໍ່ແຫຼະ ເຮືອນອັນຊ່າງລົດເຮັດ ເຮືອນສາວນ້ຳໂພນ. ເອີ ກໍແລ້ວແຕ່ຜູ້ມັກແຫຼະພີ່ນ້ອງເນາະ. ເອົາສີນີ້ແຫຼະ. ບັດຖືກກັບເຮືອນເຈົ້າຂອງນີ້ກໍຄິດບໍ່ອອກໄດ໋ພີ່ນ້ອງເນາະ. ຄິດບໍ່ອອກ. ແລ້ວກໍໄປຊິພີ່ນ້ອງເນາະ. ບ່າວຕ້າຢາກໃຫ້ເພິ່ນມາຂັດປະຕູແຫຼະນີ້ ເຫັນບໍ່? ບັດເຮົາທາສີ ເຮົາທາໂລກທີ່ນັ້ນບໍ່ໄດ້ ປູນຄົວປູນຫຍັງນີ້ມັນກໍບໍ່ໄດ້ແລ້ວ ບໍ່ແມ່ນແນວ. ນີ້ ອັນນີ້ ຄືແຖວໃດມັນຕ່ຳວ່າ ບອກເຖົ້າແມ່ ບອກນ້ອງນ້ອຍລາວວ່າ ເອົາມີດເຄາະ ຂີດ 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 ທາສີຈັ່ງຊິງາມແດ່. ໄປເຮັດລູກໆທີ່ກໍບໍ່ໄດ້ແລ້ວ. ແມ່ນແຫຼະ. ແລ້ວກໍນີ້ພີ່ນ້ອງເນາະ ໂຕທີ່ບ່າວຕ້າສົງໄສນະ ນີ້ ນຳນີ້ກໍຖ້າວ່າເຮົາຢາກໃຫ້ມັນງາມກໍໃສ່ໄມ້ສະຫຼາອີກ ເພາະວ່າໄມ້ສະຫຼາມັນເຫຼືອເດ້ພີ່ນ້ອງ ແຕ່ວ່າ ເຫຼືອຕັ້ງຕັບໜຶ່ງກັບແຜ່ນໜຶ່ງ. ບັດນີ້ແຫຼະ ມັນເບິດໂກຕ້າເຮັດແຫຼະໂຕນີ້ນະ ແຕ່ວ່າແທ້ຈິງ ໂອ້ຍ ໄມ້ສະຫຼາຍັງເຫຼືອຢູ່ ແລ້ວກໍໂຕນີ້ ນີ້ ໃສ່ນີ້ນະ ໄມ້ສະຫຼານີ້ ແມ່ນມັນຄວນໃສ່ນະ. ແມ່ນ ນີ້ນະ ໄມ້ອັນນີ້ ມັນຈະເປັນຂອບອັດໄປເລີຍເດ້. ໂດຍ ແບບມັນຫັ້ນນະ ໄມ້ສາລາເຮົາເຫຼືອຢູ່. ກໍຄືໃສ່ເອງບໍ່ ຊິແບກໄປໃສ່ແລ້ວບໍ່? ໂອ້ ບໍ່ໄດ້ແລ້ວ ບໍ່ໄດ້ແລ້ວຕິ ເຮົາຈ້າງມາຂາດແລ້ວເນາະ ແທນທີ່ເພິ່ນຊິເຮັດໃຫ້ມັນແລ້ວ ເພິ່ນບໍ່ເຮັດ. ເນາະ ໃຜຊິບອກ ເພິ່ນກໍຊ່າງເນາະ. ເພິ່ນກໍໄດ້ ອັນນີ້ກໍຢ້ານວ່າແບບໄວ້ໃຊ້ນຳຫຼັງ ບັດລືມພີ່ນ້ອງເນາະ. ບໍ່ ອັນມັນຍັງເຫຼືອຢູ່ເດ້ ກໍຊ່ຳມັນບໍ່ພໍບໍ່ຫຍັງ ໄຄຢູ່ ເຫຼືອອັນຕັບໜຶ່ງກັບ ເຫຼືອຕັບໜຶ່ງບໍ່ ແຜ່ນໜຶ່ງ. ຢ່າດອກເນາະ ອັນນີ້ເວົ້າຊື່ ຊິວ່າ ໂອ້ຍ ເນາະ ມາຫາທວງຫັ້ນທວງນີ້. ອ້າວ ບຸນງາມເລີ່ມມາອີກແລ້ວເຮີ້ຍ. ຮະ? ວ່ານີ້ກໍປົບບັກທຶກຢູ່ ດັງດີລີບຸນງາມ. ໂອ້ ມາເນາະ ນັ່ງຊະເມື່ອຍກ່ອນຈັກເລັກຈັກໜ້ອຍ ຈັ່ງຊວນນ້ອງເພິ່ນນະໄປຂຸດນັ້ນພີ່ນ້ອງເນາະ ທ້ອງໂຍບກ່ອນ. ໂດຍ ແລ້ວແມ່ກໍຜູ້ໄດ້ຍິນສຽງແວ່ວໆ ຖຽງຜູ້ຊາຍໄປນັ່ງສອນພື້ນພຸ້ນນະເບິ່ງ. ແມ່ນແຫຼະ ເຮັດແຕ່ຕິບເຂົ້າ ມາສົ່ງຕິບເຂົ້າ. ໃຄຢູ່ ແລ້ວມາສົ່ງຕິບເຂົ້າ. ເອົ້າ ເນາະ ດຽວວ່າຄົນລາວນະ ຫ້ວຍ ງົວບໍ່ນ້ອຍ ຢຽບມັນໜ້ອຍ. ໂອ້ຍເນາະ ລັກກິນບັກອຶບໍ່ໄດ້ເດ້ນີ້. ອີກຈັກເດືອນໜຶ່ງ ພໍດີແກ່ຄັກ. ແມ່ນແຫຼະ ແທ້ຈິງນະ ສອງໝາກຢູ່ເທິງນີ້ນະ ບັກງາມໆ ບັກມົກໜຶ່ງຕອນນັ້ນ ບໍ່ຈັບ ເນົ່າ ສີໄປສີມາ ເນາະ ມັນໃກ້ຄົນໂພດເນາະ ມັນໃກ້ຄົນ. ເຫັນບໍ່ ບັດລັກເປັນ ຫຼືລັກເປັນຢູ່ຫ່າງໆຄົນເນາະ. ຂອງຂ້ອຍ ອັນນີ້ຂອງຂ້ອຍ. ມັນອາຍບໍ່? ມັນເຂີນບໍ່ ຫຼືວ່າຈັ່ງໃດ? ຈັ່ງໃດບໍ່ ອຶ ຊີ້ນີ້ມັນອັນນັ້ນແຫຼະ. ອໍເນາະ ໂອ້ ໂອ້ໂຫ ໂອ້ ສະເປັກເລີຍ. ອໍ ປໍ ແບກທໍ່ອີກບໍ່? ຄັກແນ່ເລີຍນີ້. ບໍ່ ຊົງຊັ່ງ ບໍ່ ຊົງຊັ່ງ. ຊົງຊັ່ງກັບຊົງເອນີ້ ໂຕໃດຕຶງກວ່າກັນ? ຫຶ? ເດີ ເຂົາວ່າຊົງຊັ່ງກັບຊົງທີ່ມັນຢືນໄດ້. ໂອ້ ຊົງຊັ່ງນີ້ແມ່ນຂາໃຫຍ່ບໍ່ຊະ? ຂາໃຫຍ່ໃດ໋ ຊົງນີ້ຈົນມັນຕັ້ງເອງນະ. ບໍ່ ຊົງຊັ່ງນີ້ກໍຄືວ່າໃສ່ເສື້ອຊັ່ງ ເສື້ອຫຍັງ ໃສ່ເສື້ອແບບຊ່າງສ້ອມລົດນີ້ລະຫວາ? ແມ່ນໆ. ບັດຊົງເອນີ້ແບບ ຊົງເອມັນເຮັດກ່ຽວກັບຫຍັງ ຊົງເອ? ເອົ້າ ເອົ້າ ມັນກໍແບບ ເຮົາກໍບໍ່ຮູ້ຄືກັນເນາະ. ບໍ່ ພີ່ນ້ອງເນາະ ບ່າວຕ້າກໍບໍ່ ບ່າວຕ້ານີ້ຊົງຊ່າງນີ້ພໍເຂົ້າໃຈຢູ່ໜ້ອຍໜຶ່ງ ແບບວ່າຄິດເຫັນແບບວ່າໃນໜັງຫັ້ນນະ ແບບນຸ່ງເສື້ອຊ່າງຫັ້ນນະ. ນຸ່ງເສື້ອຊ່າງ ແປງຫຼອກແປງລົດ ຫຼືວ່າພວກຊ່າງກົນຊ່າງຫຍັງຊີ້ນະ. ໂດຍ ແຕ່ວ່າໝໍຊົງເອນີ້ມັນເຮັດວຽກກ່ຽວກັບຫຍັງບັດນີ້ຫັ້ນນະ? ອັນໃສ່ໂຊເອຊົງງາມໆ ແລ້ວກໍໄປເຮັດວຽກບັດ. ສືບມາເດີ. ເຈົ້າຊິສືບ ສືບມາເດີເນາະ. ຊົງຊ່າງ ເຄີຍລົມຢູ່ບໍ່ ວ່າຊົງຊ່າງຊົງເອກັນ? ບໍ່ເຄີຍຕິ? ບໍ່ເຄີຍລົມ. ເຄີຍສືບມາເດີເນາະ. ຊົງຊ່າງນີ້ ໂອ້ ແລ້ວ ແບບລອບໆໆໆ ກໍບໍ່ຖືກກັນອີກໄດ໋ ພີ່ນ້ອງ ສອງແກ້ງນີ້ບໍ່ຖືກກັນອີກໄດ໋. ແມ່ນເລີຍ. ອັນນີ້ຫຍັງ ອັນໄປພໍ້ຜູ້ບ່າວຊົງເອວ່າຫຼໍ່ແລ້ວນະ ວ່າໄປຊອກ ອັນໄປພໍ້ຜູ້ບ່າວຊົງຜົມປັດເປແຮງຫຼໍ່ກວ່າ. ມັນມີມາໝົດ ມັນມີຕຳນານເນາະ. ແມ່ນແລ້ວ ມັນແຮງ ຄືອັນແກ້ງນ້ອງບຸນທະວີນີ້ຊົງຊ່າງເນາະ ອັນ ແມ່ນແຫຼະ ຊົງຂາໃຫຍ່ໆເນາະ. ເອົ້າ ເນາະ ວ່າແຕ່ເບິດຍຸກແລ້ວ ເບິດຍຸກຊົງຊ່າງຊົງເອແລ້ວ. ຕອນນັ້ນມີແຕ່ຍຸກໝາກກະທຸນຄ້ອງຄໍ ຫາຄ້ອງກະປອມ ຍິງກະປອມ ພີ່ນ້ອງ ຕອນນັ້ນເນາະ. ສ່ວນຊົງຊ່າງຊົງເອບໍ່ມີລະ. ແມ່ນ. ເອົ້າ ມີແຕ່ນັ້ນແຫຼະ ມາໃໝ່ມາເນາະ. ນັ້ນແຫຼະ ພີ່ນ້ອງ ພັກຜ່ອນກ່ອນຈັກໜ່ອຍ. ເອົ້າ ສະບາຍດີຊະເນາະ. ໂອ້ຍ ກິນແຕ່ໄຂ່ຫຼາຍເນາະ ໜ້າບວມໜ້າຕຸ້ນໜ້າຕູແລ້ວເຮົາ ອັນກິນແຕ່ໝີ່ເນາະ ກິນແຕ່ໝີ່ກັບໄຂ່ເພິ່ນວ່າ ກິນຊີ້ນຢູ່ ລອຍອັນວ່າໝູເຖົ້າແມ່ເທົ່ານັ້ນແຫຼະ. ໂອເຄ ພີ່ນ້ອງເນາະ ຂອບມົກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເນາະພີ່ນ້ອງ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.